ສະບາຍດີ. ອັນນີ້ຖືວ່າບ້ານນາຍາງ ເຂດນາຍາງເດີເນາະ. ມື້ນີ້ກໍທີມງານຈຸເຮົາກໍໄດ້ມາອອກວຽກນອກ. ບ້ານນີ້ເປັນບ້ານຂອງຊົນເຜົ່າລາວສູງຈຸເຮົາເນາະ. ໃຫ້ບັນດາທ່ານເຫັນອາກາດ 1 ໂມງແລ້ວ ຈຸເຮົາຍັງມາຜິງໄຟ ຄວາມໜາວເນາະ. ຜິງໄຟຫຼາຍກະທ້ອງເຍີອອກ ບາງຄົນກໍໄດ້. ເບິ່ງນີ້ເນາະ ຈຸເຮົາຢູ່ໃນເມືອງວຽງທອງເຂົ້າມາເນາະ ບໍ່ໄດ້ກິນຊີ້ນກິນເລີ ລະມາຢາມເພິ່ນມື້ນີ້. ເພິ່ນກະຕົວະອີຕຸມະແອ ຂ້າແບ້ປີ້ງໃຫ້ກິນ. ຈັກເພິ່ນເອົາກະເລີມາກະບໍ່ຮູ້ນຳເພິ່ນດອກ ສ່ວນຫຼາຍກະແບ້ເສຍກະເພິ່ນຮັບຜິດຊອບ. ເອົາ ຜູ້ເນາະ ລົມໜາວພີ່ນ້ອງເອີຍ. ເຂດນີ້ນະ ເຂດຂອງອ້າຍນ້ອງເຜົ່າມົ້ງຈຸເຮົາ ເພິ່ນມາຢູ່ຫຼາຍໆສິບປີ. ຈຸດນີ້ ເຂດນີ້ຖືວ່າ ຄັນເຮົາເຮັດການຕະຫຼາດການຄ້າຂາຍນີ້ ຖືວ່າເອົາແອມານີ້ບໍ່ໄດ້ຂາຍເດັດຂາດເລີຍ ເພາະວ່າໜາວຕະຫຼອດເນາະ. ນີ້ ເນາະ ແອເດ້ ເວົ້າແອແລ້ວໄດ້ຂາຍດີ ຊິແມ່ນເວົ້າປີ້ນແມ່ ເນາະ. ເພິ່ນມີເວລາກໍມາຫຼິ້ນມາຢາມ. ເພິ່ນເວລາກໍມາຫຼິ້ນມາຢາມນຳເພິ່ນເດີເນາະ. ຢາກກິນຊີ້ນກິນຫຍັງເພິ່ນກໍມີຢູ່ນີ້ເນາະ. ພິເສດ ຄັນໃຜກິນເຕົ່າກໍໄດ້ກິນ ເພາະວ່າເຂດນີ້ມີເຕົ່າຫຼາຍ. ເຕົ່າບ້ານ ເຕົ່າເຜິ້ງ ໂອ້ ເນາະ. ຫົວໜ້າກໍມາຊອກກິນເຕົ່າໂດຍສະເພາະບໍ? ຫົວໜ້າກໍມາຊອກກິນເຕົ່າ. ຄວາມອຸດົມສົມບູນເນາະ ຢູ່ເຂດນີ້ກໍເບິ່ງນີ້ ຕົ້ນໝາກ ອັນນີ້ຕົ້ນໝາກເງາະ ໝາກເງາະປ່າ ໝາກເງາະປ່າ ເບິ່ງນີ້ເນາະ ນີ້ຕາຍເຕັມເລີຍນີ້ ນີ້ ແຕ່ວ່າບໍ່ທັນສຸກນີ້ ສາລາເພິ່ນນີ້ ນີ້ເນາະ. ອັນນີ້ເມຍຂອງຫົວໜ້າເຜົ່າທີ່ເຮົາ ເພິ່ນໄປເອົາອັນຜັກກາດມາເພື່ອຕ້ອນຈຸເຮົາເນາະ. ອັນນີ້ແມ່ນ ເບິ່ງຜັກກາດເດ້ ເພິ່ນເອົາຜັກກາດມາໃຫ້ກິນ. ປາໂທ້ ເໝາະເລີຍອາກາດອັນນີ້ເນາະ ເຮົາແກງໃສ່ໝໍ້ ກິນແຊບຫຼາຍເນາະ. ໝາກອຶກໝາກຫຍັງເຕັມ ພີ່ນ້ອງເອີຍ. ຢາກໃຫ້ບັນດາທ່ານເຂົ້າມາສຳຜັດບັນຍາກາດແຖວນີ້ນະ ມັນລົມມັນເຢັນແທ້ໆເດ້ນີ້. ຈະເບິ່ງນີ້ ຕາເວັນນີ້ບໍ່ເຫັນເລີຍ. ໜາວ ເໝາະແກ່ຄົນທີ່ວ່າບໍ່ມັກອາບນ້ຳເດີແຖວນີ້ເດີເນາະ. ເພາະວ່າພະນັກງານຢູ່ແຖວນີ້ ເຂົາມາຢູ່ນີ້ປະມານ 3-4 ມື້ອາບນ້ຳເທື່ອໜຶ່ງຢູ່ນີ້ນະ. ເຂົາບໍ່ອາບນ້ຳ ເພາະວ່າມັນໜາວເດ້ເນາະ ເຫື່ອບໍ່ອອກເລີຍຫັ້ນນະ. ເອົາມາໂລດ.